າຍດີທຸກທ່ານ, ມາເບິ່ງສະພາບການທ່ອງທ່ຽວຢູ່ສວນປະຕູໄຊນະຄອນຫຼວງວຽງຈັນຕາມເຄີຍ ໃນຕອນບ່າຍຂອງວັນເສົາ ວັນທີ 18 ກໍລະກົດ 2026. ບັນຍາກາດຍັງມ່ວນຊື່ນຄືເກົ່າ, ນັກທ່ອງທ່ຽວຫຼາຍຄືເກົ່າ ໃນ ແລະ ຕ່າງປະເທດ. ໄປເບິ່ງບັນຍາກາດນຳກັນພີ່ນ້ອງ. ເວລາປະມານ 15 ໂມງປາຍ ວັນທີ 18 ວັນເສົາ ກໍລະກົດ 2020 ລົມແຮງ ລົມພັດວີໆໆເລີຍນະ. ນີ້ສັງເກດເບິ່ງ ນັກທ່ອງທ່ຽວແຕ່ລະຄົນນີ້ ເສື້ອຜ້າປິວແຫວ່ງຫວ່າງແຫວ່ງຫວ່າງ ຍ້ອນວ່າລົມແຮງ. ອາກາດເຢັນດີເຂົ້າມານີ້ ຢູ່ນອກນີ້ກະບໍ່ແດດປານໃດ ພໍອຶມຄຶມວ່າຊັ້ນຊະ. ມື້ນີ້ອາກາດພໍດີ ທ່ອງທ່ຽວມ່ວນບໍ່ຮ້ອນ. ເຂົ້າມາກ້ອງປະຕູໄຊນີ້ກະລົມພັດແຮງເນາະ ພັດຈົນໝວກຕົກພຸ້ນແຫຼະ. ນີ້ເບິ່ງພາບ ລົມພັດ ລົມແຮງສົມຄວນວ່າຊັ້ນຊະ. ຄ້າຍໆຄືຝົນຊິຕົກນີ້ລະ ແຕ່ວ່າຍັງບໍ່ທັນຕົກເນາະ. ນັກທ່ອງທ່ຽວລາວ ນັກທ່ອງທ່ຽວຈີນປົນກັນ ນັກທ່ອງທ່ຽວໄທແດ່ ມື້ນີ້ເຫັນຫຼາຍຢູ່ເນາະ. ຍ່າງເມື່ອຍແລ້ວກໍມານັ່ງຫຼິ້ນໂທລະສັບ ນັ່ງເບິ່ງເຟສບຸກ ຢູທູບ ຫຍັງມື້ນັ້ນແຫຼະເນາະ. ທ່ຽວລາວ ທ່ຽວລາວນີ້ກໍມາທ່ຽວຫຼາຍຄືກັນ. ປົກກະຕິນີ້ນັກທ່ອງທ່ຽວລາວຈະມັກມາໃນວັນເສົາກັບວັນອາທິດ ມື້ພັກວຽກພັກງານເຂົາເຈົ້າຫັ້ນແຫຼະ ເຂົາເຈົ້າກໍມາທ່ຽວມາຖ່າຍຮູບ ມາຂຶ້ນເທິງປະຕູໄຊ ເພື່ອເບິ່ງທິວທັດນະຄອນຫຼວງວຽງຈັນ ເບິ່ງຄວາມສວຍງາມຂອງນະຄອນຫຼວງວຽງຈັນຫັ້ນແຫຼະເນາະ. ອັນນີ້ແມ່ນທາງຂຶ້ນ ເຂົາເຈົ້າກະຊື້ປີ້ຂຶ້ນວ່າຊັ້ນຊະ. ຄົນລາວກະຊື້ປີ້ 5000 ກີບ, ຄົນຕ່າງປະເທດຊື້ປີ້ 30000 ກີບ, ຊື້ປີ້ຂຶ້ນໄປເທິງປະຕູໄຊ ເພື່ອຖ່າຍຮູບເອົາຕົວເມືອງນະຄອນຫຼວງວຽງຈັນເນາະ ຢູ່ມຸມສູງ ຖ່າຍລົງມາ ແນມໄປທາງໃດກະເຫັນເບິດ ອ້ອມຮອບທຸກມຸມເລີຍ 380 ອົງສາ ຫັນໄປທາງໃດກໍເຫັນເບິດວ່າຊັ້ນຊະ. ຢູ່ຈອມປະຕູໄຊ ສູງປະມານ 46 ແມັດ. ສາວລາວມັກກະນັ່ງຫຼິ້ນ ເມື່ອຍຍ່າງ ເມື່ອຍຍ່າງແລ້ວກະນັ່ງຫຼິ້ນເບິ່ງໂທລະສັບ ບາງເທື່ອກະຖ່າຍຮູບ ແລ້ວກະຖ່າຍວິດີໂອ ແລ້ວກະມານັ່ງກວດເບິ່ງງາມບໍ່ ຫຼືວ່ານັ່ງເບິ່ງເຟສບຸກ ຢູທູບ ອັນນັ້ນແຫຼະ ແຊັດຫາໝູ່ ຖ່າຍຮູບແລ້ວກະສົ່ງລົງ ໂພສລົງເຟສລົງຫຍັງໃຫ້ໝູ່ເບິ່ງວ່າຊັ້ນຊະ. ມື້ນີ້ມາທ່ຽວປະຕູໄຊ ພັກວຽກເດ້ວັນເສົາ ພາກັນມາທ່ຽວວ່າຊັ້ນຊະ. ຜູ້ສາວລາວກໍຫຼາຍມາທ່ຽວໃນວັນເສົານີ້ເນາະ ບໍ່ທຳມະດາເດ້. ສຳລັບນັກທ່ອງທ່ຽວຕ່າງປະເທດກໍມີທຸກມື້ຫັ້ນແຫຼະ ມື້ຫຼາຍມື້ບໍ່ໄປຊັ້ນແຫຼະ. ນັກທ່ອງທ່ຽວຈີນຫຼາຍກວ່າໝູ່ ມີທຸກມື້ດອກກໍໄດ້ ນັກທ່ອງທ່ຽວຈີນ. ນັກທ່ອງທ່ຽວຫວຽດນາມນີ້ກໍມາຫຼາຍຄືກັນ ແຕ່ວ່າບໍ່ມາເປັນກຸ່ມໃຫຍ່ດອກ ມາເປັນກຸ່ມນ້ອຍ ນັກທ່ອງທ່ຽວຫວຽດນາມນີ້. ເຫັນບໍ່? ລົມຍັງແຮງຢູ່ ມັນພັດຜົມປິວແຫວ່ງໆຢູ່ ເພາະວ່າລົມພັດມາປະທະກັບປະຕູໄຊ ແລ້ວກໍສັກລົງໄປຢູ່ກ້ອງປະຕູໄຊ ມັນມີສອດທັງສີ່ດ້ານ ລົມກໍພໍດີພັດສອດມາແຕ່ເທິງ ສັກລົງມາແລ້ວກໍສອດລົງໄປທັງສີ່ດ້ານເນາະ ຖືວ່າແຮງຫັ້ນແຫຼະ ຢູ່ກ້ອງປະຕູໄຊ. ຄັນມີລົມທາງນອກບໍ່ແຮງປານໃດ ຢູ່ກ້ອງປະຕູໄຊທີ່ແຮງ ໃຜຢາກເຢັນເຂົ້າມາກ້ອງປະຕູໄຊ ລົມພັດວີໆແຫຼະ. ນັກທ່ອງທ່ຽວທາງເອີຣົບນີ້ກະມີຫຼາຍຢູ່ ທາງເອີຣົບ.